3 ເດືອນຕົ້ນປີ ມີແຮງງານລາວໄປອອກແຮງງານຢູ່ຕ່າງປະເທດ 76,664 ຄົນ. ປັດຈຸບັນ ສປປ ລາວ ມີພົນລະເມືອງ 7,849,200 ກວ່າຄົນ, ມີຜູ້ອອກແຮງງານໃນເກນອາຍຸແຮງງານ 15 ປີຂຶ້ນໄປ ມີ 5,382,000 ຄົນ ເທົ່າກັບ 47.26 ເປີເຊັນ, ແຮງງານທີ່ມີວຽກເຮັດງານທຳ, ແຮງງານໃນລະບົບມີ 2,475,000 ຄົນ ເທົ່າກັບ 97.6 ເປີເຊັນຂອງກຳລັງແຮງງານທັງໝົດ ແລະ ອັດຕາການວ່າງງານ 61,000 ຄົນ ເທົ່າກັບ 2.4 ເປີເຊັນ. ສະຖິຕິ 3 ເດືອນຕົ້ນປີ 2025 ມີຜູ້ອອກແຮງງານລາວໄປອອກແຮງງານຢູ່ຕ່າງປະເທດລວມທັງໝົດ 76,664 ຄົນ, ຍິງ 42,553 ຄົນ, ໃນນັ້ນ ໄປອອກແຮງງານຢູ່ປະເທດໄທມີ 73,311 ຄົນ, ຍິງ 41,569 ຄົນ, ຢູ່ປະເທດຍີ່ປຸ່ນມີ 267 ຄົນ, ຍິງ 105 ຄົນ, ສ ເກົາຫຼີ 3,086 ຄົນ, ຍິງ 879 ຄົນ, ເຊິ່ງມີທັງໄປອອກແຮງງານປະຈຳ 518 ຄົນ, ຍິງ 220 ຄົນ, ໄປອອກແຮງງານຕາມລະດູການ 2,568 ຄົນ, ຍິງ 659 ຄົນ, ອີງຕາມຂໍ້ມູນຈາກກະຊວງແຮງງານ ແລະ ສະຫວັດດີການສັງຄົມ.